ສະບາຍດີພີ່ນ້ອງ, ມື້ນີ້ນ້ອງຕ່າຍມາເລ່ນນຳເອື້ອຍຢູ່ບ້ານເນາະ, ແມ່ລ້ຽງດ່ຽວເນາະ, ສະໃພ້ໄທລາວເນາະ, ແຕ່ວ່າຕອນນີ້ເພິ່ນກະໂສດແລ້ວເນາະພີ່ນ້ອງ, ມາຢູ່ຝັ່ງລາວເນາະ. ໂສດແລ້ວບໍ່? ໂສດແລ້ວ. ໂສດແລ້ວເນາະ. ໂລ ສະບາຍດີ. ຊື່ຈັ່ງໃດເດ້ນີ້ເນາະ? ຊື່ໄລ. ຊື່ໄລທອງ. ແມ່ນ ຊື່ໄລທອງ. ເນາະພີ່ນ້ອງ, ມື້ນີ້ນ້ອງຕ່າຍຊິມາສຳພາດຊີວິດປະຈຳວັນເພິ່ນເນາະ, ແລ້ວກະຊິມາໃຫ້ເພິ່ນຮ້ອງເພງໃຫ້ຟັງເນາະ, ເພາະວ່າເພິ່ນນີ້ມັກຮ້ອງເພງ. ພໍເອົາໄປປະກວດໄມທອງຄຳໄດ້ຢູ່ ຊິເອົາໄປປະກວດ. ອ້າວ ມັນຍຸ້ມປາກໄວ້ ຍຸ້ມປາກໄວ້ ຢ່າເລ່ນແກ້ວ. ຊິເອົາໄປປະກວດໄມທອງຄຳໄດ້ຢູ່ບໍ່ເນາະພີ່ນ້ອງເນາະ? ໃຜສົນໃຈກໍຕິດຕໍ່ມາເດີເນາະ, ດຽວຊິຂຶ້ນເຟສເພິ່ນໄວ້ໃຫ້ເນາະ, ໄປຕິດຕາມເພິ່ນແດ່ເດີພີ່ນ້ອງ ທາງເຟສບຸກເອື້ອຍເນາະ. ມື້ນີ້ຊິມາໃນຜົນງານເພງຫຍັງເນາະ? ເພງເກົ່າໆເລີຍ ຂອງເອື້ອຍອິນແຕ່ງ ແກ້ວບົວລາ. ຂໍອະນຸຍາດເຈົ້າຂອງເພງເພິ່ນເລີຍ ເພິ່ນຕາຍໄປແລ້ວ. ແມັດເສດທີ່ອ້າຍລືມ ເພິ່ນວ່າ. ນັ້ນນະພີ່ນ້ອງ ເລີ່ມເລີຍ ເລີ່ມຮ້ອງສຽງສົດໄດ໋. ສຽງສົດເນາະ. ເອີ ສຽງສົດ. ເຄີຍສົ່ງແມັດເສດຫາກັນທຸກວັນຄ່ຳເຊົ້າ ດຽວນີ້ນ້ອງເສົ້າ ນັ່ງເຝົ້າໜ້າຈໍຄອງຄອຍ ປານໃດເດອ້າຍ ຊິສົ່ງມາຫາຈັກເດັກຈັກນ້ອຍ ແຕ່ກ່ອນນ້ອງຄອຍ ບໍ່ພໍຄາວເຫັນອ້າຍສົ່ງໃຈ ຕື່ນເຊົ້າຍາມໃດ ອ້າຍເຄີຍຖາມວ່າຝັນເຫັນຢູ່ບໍ່ ນ້ອງຕອບວ່າພໍຝັນເຫັນແລ້ວນໍ ພໍຄົນຮູ້ ນີ້ເດີພີ່ນ້ອງ ສຽງອັນນັ້ນ ຜູ້ຊາຍໃກ້ມັນ ໃຈ ຄືອ້າຍທີ່ນ້ອງຄິດຕໍ່ ເປັນຫຍັງຊິພັນບໍ່ພໍ ແຕ່ດຽວນີ້ນໍອ້າຍຄືບໍ່ເປັນຕາງ ຂໍ້ຄວາມຂຽນວ່າ ໃຫ້ເລີກກັນຊະມື້ນີ້ ໃຫ້ນ້ອງຕັ້ງໃຈຫຼີກຫຼີກ ເພາະອ້າຍນັ້ນມີແຟນໃໝ່ ພໍນ້ອງໄດ້ອ່ານ ຮູ້ບໍ່ວ່ານ້ຳຕານ້ອງໄດ້ ມັນເຈັບທັງກາຍແລະໃຈ ຂໍ້ຄວາມຂຽນໃຫ້ບໍ່ຄືແຕ່ກ່ອນ ນີ້ບໍ່ໃຈຄົນ ຮັກບໍ່ຮ້ອນຄືເວົ້າ ມາຕົວະໃຫ້ນ້ອງນັ່ງເສົ້າ ຄົນເກົ່າຖືກອ້າຍວາງມື ວ່າຮັກນ້ອງເຕັມຮ້ອຍ ແຕ່ອ້າຍປ່ອຍນ້ອງຖິ້ມຊື່ໆ ຫຼືມາຢອກຫຼິ້ນຊູ່ມື້ ບໍ່ຄືຄຳເວົ້າຜ່ານມາ ນ້ຳຕານ້ອງໄດ້ອາດດິນລົງແກ້ມ ຜູ້ຍິງທີ່ເຄີຍຍິ້ມແຍ້ມ ກາຍເປັນຄົນເຫງົາເສົ້າຊຶມ ວ່າຮັກນ້ອງຈິງໃຈ ເຫດໃດອ້າຍຈຶ່ງກ້າດື່ມ ຫຼືອ້າຍພຽງຢືມ ເອົາຫົວໃຈນ້ອງໄປຄາຍເຫງົາ. ນີ້ ຝາກຕິດຕາມທາງເຟສບຸກແດ່ເດີ ຊື່ເຟສວ່າ ນັດຊະຍາ ໄມລະອຽດ ເດີພີ່ນ້ອງເດີ. ນີ້ເນາະພີ່ນ້ອງ ດຽວຊິຂຶ້ນໃຫ້ເນາະ. ເປັນຄົນມັກຮ້ອງເພງເດີ ເປັນຄົນມັກຮ້ອງເພງເດີພີ່ນ້ອງ. ຄອມເມັນບອກແດ່ ມ່ວນບໍ່ມ່ວນ ຄອມເມັນບອກ. ເອົາມາເບິ່ງນຳເຟສນະ ເອົາມາໃຫ້ພີ່ນ້ອງໄປຕິດຕາມນີ້ເນາະພີ່ນ້ອງເນາະ. ໃຜຢາກຕິດຕາມເພິ່ນກໍຕິດຕາມໄດ້ເນາະ ເຂົ້າໄປຕິດຕາມເພິ່ນທາງເຟສບຸກ. ເນັດບໍ່ຂຶ້ນ. ນີ້ບັນຍາກາດຢູ່ເຮືອນກະມີອູ່ລູກນ້ອຍ ແມ່ລ້ຽງດ່ຽວ ແມ່ລ້ຽງດ່ຽວເນາະ. ແຕ່ລະມື້ກະເຮັດອີ່ຫຍັງຢູ່ເຮືອນ? ລ້ຽງລູກ ໝູນໄປໝູນມາຈັ່ງຊີ້ລະ ສອງຄົນ. ໂອ້ ລ້ຽງລູກເນາະ. ເນັດມັນສະ ເນັດບໍ່ຂຶ້ນ. ເອີ ດຽວຊິເອົາແຄບລົງໃຫ້. ຝາກໄປຕິດຕາມເອື້ອຍເພິ່ນເດີພີ່ນ້ອງ. ຕັ້ງແຕ່ກີ້ກໍຢູ່ໄທເນາະ ຢູ່ໄທນີ້ກໍຮ້ອງເພງຢູ່ບໍ່? ບໍ່ ມີແຕ່ຮ້ອງຫຼິ້ນຊື່ໆ ຢາກຮ້ອງແລ້ວກໍຮ້ອງຢູ່ໃນບ້ານໃນຫຍັງ. ໂອ້ ຢາກຮ້ອງແລ້ວກໍຮ້ອງ ມີງານກໍສັງສັນກັນຫຼິ້ນຊື່ໆ. ໂອ້ ໄປເນາະພີ່ນ້ອງ ດຽວຊິອັນນັ້ນກິນເຂົ້າເນາະ ບັດນີ້ເອື້ອຍເພິ່ນຊິໄປແຕ່ງພາເຂົ້າມາສູ່ກິນເນາະ. ກິນເຂົ້າກັບຫຍັງມື້ນີ້? ມື້ນີ້ເຮັດກ້ອຍປາ. ໂອ້ ສີມືເຈົ້າເອງບໍ່? ກ້ອຍປາຕອງ. ໂອ້ ມາເບິ່ງເດີ. ໄປພີ່ນ້ອງ ໄປເບິ່ງກ້ອຍປາຕອງ. ໂອ້ ຫຸ່ນເພິ່ນນີ້ກະເຊັກຊີເດ້ພີ່ນ້ອງ ຫຸ່ນນ້ອຍໆເນາະ ໂຕນ້ອຍໆ ຍ່າງແງກໆໆ ນີ້ເນາະ. ຂຶ້ນໄປເຮືອນເພິ່ນກະນີ້ ສຳລັບໜຸ່ມໄທຢາກມາຈີບກະຈີບໄດ້ເດີພີ່ນ້ອງ ໜຸ່ມໄທໜຸ່ມລາວເພິ່ນກະມັກເບິດ ເພິ່ນວ່າ ຖ້າບໍ່ຕິວ່າທຸກວ່າຍາກເນາະ. ນີ້ກະເປັນບັນຍາກາດເຮືອນ ເຮືອນນີ້ກະຊິເປັນແບບສະໄຕລາວໆເຮົາເດ້ພີ່ນ້ອງ. ນີ້ ເຮືອນໂຕນີ້ເນາະ ນີ້ ເພິ່ນຊິແຕ່ງກັບເຂົ້າສູ່ກິນ ພາເຂົ້າສູ່ກິນເດີ ກ້ອຍປາ ກ້ອຍປາຕອງ. ໂອ້ ເປັນຕາແຊບເນາະ. ນີ້ ກ້ອຍເອງ ກ້ອຍປາຕອງນະ ເປັນຕາແຊບຢູ່ບໍ່ພີ່ນ້ອງ ກ້ອຍປາຕອງ? ຮະ ເປັນຕາແຊບຢູ່ບໍ່ ກ້ອຍປາຕອງ? ຊື້ເຫຼົ້າຂາວມາດ້ວຍເລີ. ນີ້ ເບິ່ງໜ້າເປັນຕາເປືອງເຫຼົ້າຂາວຢູ່ບໍ່? ເຫຼົ້າຂາວ ຈະມັກບໍ່ເຫຼົ້າຂາວ? ມັກແນ່ເນາະ. ໂອ້ ໃຜໃຈດີສະປອນເຊີມາແດ່ເດີພີ່ນ້ອງ ເຫຼົ້າຂາວ. ນີ້ສະນີ້ກະເນາະພີ່ນ້ອງ ອັນນີ້ ສະກະແບບບ້ານໆເຮົາ. ອັນນີ້ກະຜັກສົດ ຜັກປອດສານພິດ ແລະ ຜັກເປື່ອຍ ຫົວໜ້າເຮົາ. ບໍ່ມີບໍ່ຕົ້ມປາ? ຕົ້ມຍັງຕົ້ມຢູ່ນະ. ໂອ້ ນີ້ເນາະ ກ້ອຍປາພີ່ນ້ອງ ຕົ້ມຍັງຕົ້ມຢູ່ໃນໝໍ້ເພິ່ນວ່າ. ເບິ່ງຕິ ໃນໝໍ້ຫັ້ນ. ເປີດຕິລະ. ເພິ່ນຊິເປັນຄົນຜິວພັນຂາວເນາະພີ່ນ້ອງ ມາຢູ່ລາວກະຂາວຄືເກົ່າ. ອັນນີ້ຕົ້ມນ້ຳມັນສົດ ຕົ້ມສົດເນາະ ສົດນ້ຳ ຕົ້ມປາສົດນ້ຳ. ລອງຄໍ. ບັນຍາກາດຢູ່ສານກະໄດ້ເນາະ ຂ້ອຍບໍ່ຫານຍ່າງໄປພີ່ນ້ອງ ຢ້ານມັນຫັກ ຢ້ານມັນຫັກເດ້. ບ່ອນນີ້ ນີ້ກະຊິເປັນບັນຍາກາດໝູ່ບ້ານເນາະພີ່ນ້ອງ ໝູ່ບ້ານ ບ້ານແຫ້ງໆເຮົາເນາະ. ນີ້ເຂົາມາຫຼິ້ນນຳເອື້ອຍ ນີ້ເມນູອາຫານ ມາກິນເຂົ້ານຳກັນເດີ. ນີ້ເນາະ ບັນຍາກາດແຖວເຮືອນກະໄດ້ ອັນນີ້ກະຊິເປັນແນວກັນຜີເນາະພີ່ນ້ອງ ເປັນທັງແຕນຫ້ອຍໄວ້ກັນຜີ ຕາມຄວາມເຊື່ອສ່ວນບຸກຄົນເນາະ. ນີ້ບັນຍາກາດ ອັນກະຊິເປັນເຮືອນນ້ອງແກ້ວເນາະ ອັນນີ້ເປັນເຮືອນປ້າ ອັນນັ້ນເປັນເຮືອນນ້ອງແກ້ວ. ແນມໄປເຫັນກະ ເຫັນແຕ່ເຮືອນ ບໍ່ເຫັນຄົນກະຄິດຮອດເດ້ພີ່ນ້ອງ ບໍ່ເຫັນນ້ອງແກ້ວ ວ່ານ້ອງໄປໄທເນາະ. ເຫັນແຕ່ເຮືອນ ມາຍາມໃດກະບໍ່ເຫັນຄົນ ເຫັນແຕ່ນີ້ແຫຼະ ສາຍຫຼອນນີ້ ໄປບໍ່ໄດ້ ເສື້ອດີໆ ມັນກະຈີກອອກໃຫ້ມັນຂາດນີ້. ໃຜຢາກສະປອນເຊີມາກະສະປອນເຊີເດີພີ່ນ້ອງ ພໍໄດ້ນອນ. ນີ້ກະຊິເປັນບັນຍາກາດກະດ້າງເລົ້າເນາະ. ໂອ້ ບັດນີ້ເພິ່ນຊິເກືອເປັດເດ້ພີ່ນ້ອງ. ເກືອເປັດເກືອໄກ່ພີ່ນ້ອງເອີຍ. ນີ້ກະຊິເປັນຊີວິດປະຈຳວັນເນາະ ເປັດໄກ່ພີ່ນ້ອງ. ນີ້ກະຊິເປັນລົດຄູ່ໃຈເພິ່ນເນາະ ມໍເຕີໄຊຄູ່ໃຈເນາະ ເວລາອອກໄປມື້ໜ້າ ນີ້ລົດເພິ່ນ. ປະມານຈັກໂຕນີ້ເອື້ອຍໄດ້? 30 40 ມັ້ງ. ໂອ້ ເກືອພື້ນເນາະ ເອົາໄວ້ໜຶ້ງເຂົ້າເປົ່າໄຟ. ບັນຍາກາດໜ້າບ້ານເນາະ ເຮືອນກະປະມານນີ້. ຄືບໍ່ມາກິນນຳໝູ່ເຮົາ? ນີ້ເນາະພີ່ນ້ອງ ເປັດຫຼາຍໂຕເຕີບແລ້ວ. ເປັດນີ້ກະເປັນສວນຜັກເພິ່ນເນາະ ສວນຜັກກະໄດ້ນ້ອຍໆເນາະ ສວນກຳພ້າ. ນີ້ ແຕ່ວ່າຜັກນີ້ຫຼາຍຢ່າງຢູ່ເນາະ ມີຫົວສິງຂອກສິງໄຄ. ດອກໄມ້ອັນນີ້ຈະເອົາມາແຕ່ໃສ ປ້າໄຂ່? ຄືບໍ່ເອົາມາປູກຫຼາຍໆນີ້. ນີ້ບັນຍາກາດໝູ່ບ້ານເນາະ ບັນຍາກາດດີ. ນີ້ ເນາະພີ່ນ້ອງ ບັນຍາກາດຢູ່ຫຼັງບ້ານ ມີຕົ້ນພ້າວ ແຕ່ກີ້ ໂອ້ຍ ບັກພ້າວບັກໄຄນີ້ ເອົາແຕ່ໃຫຍ່ບໍ່ຍັງນະພີ່ນ້ອງເອີຍ ນ້ອງກາຍມາກິນ. ນີ້ເຮືອນເພິ່ນເນາະ ນັ້ນກໍຊິເປັນບັດເນາະ ແນມມາຈັ່ງຊີ້ກໍຊິເຫັນໄຮ່ນາຂຽວງາມ. ນີ້ພີ່ນ້ອງ ດຽວນ້ອງກາຍຊິເມືອກ່ອນນະບັດນີ້. ບັນຍາກາດເນາະ ບັນຍາກາດດີດີພີ່ນ້ອງເອີຍ ຫາຍໃຈສະດວກສະບາຍ ບ້ານເຮົາ. ອັນນີ້ກໍເປັນບັນຍາກາດຢູ່ຖຽງນານ້ອງຕາຍເນາະ ຫຼັງຈາກອອກມາແຕ່ບ້ານ ຈຸດຊົມວິວຢູ່ບ່ອນເທິງເຮືອນນະພີ່ນ້ອງ ແນມໄປທົ່ງໄຮ່ທົ່ງນາ ຄັກໆ ງາມໆ. ນີ້ ໄປ ດຽວນ້ອງຕາຍພາໄປເບິ່ງ ນີ້ຊິເປັນຫ້ອງເນາະ ຫ້ອງນອນບໍ່ທັນແລ້ວດອກ. ບັນຍາກາດ ຕາເວັນກຳລັງຊິຕົກດິນເນາະ. ບັນຍາກາດຂຽວໆ ງາມໆ ທ້ອງຟ້າ. ຈຸດຊົມວິວເດີຈ້າ. ຂຶ້ນມາເທິງ ເຮືອນບໍ່ທັນແລ້ວກໍຂຶ້ນມາຈອບມາຊອມຢູ່ພີ່ນ້ອງເອີຍ. ເພິ່ງປານໃດເດມັນຊິແລ້ວ. ໄປ ນີ້ກໍຊິເປັນທາງເນາະ ທາງລົດ ທາງລົດຄົນທ່ຽວ. ຍາມນີ້ກະຂຽວອຸ້ມທຸ່ມ ຍາມໃບໄມ້ເນາະ ຫຼືວ່າຍາມເຂົ້າມັນປົ່ງ ມັນກະຊິບັນຍາກາດດີ. ຄັນຍາມຝົນຕົກມັນກະຊິເປື້ອນໆແດ່ຈັກໜ້ອຍເນາະພີ່ນ້ອງ. ເຮືອນປູແປ້ນ ດຽວມື້ອື່ນຊິມາຣີວິວໃຫ້ເບິ່ງເຕັມໆ. ນີ້ເນາະພີ່ນ້ອງ ກະສຳລັບຄລິບນີ້ກະຊິຈົບພຽງສ່ຳນີ້ເດີຈ້າ. ມື້ນີ້ກະພາໄປເບິ່ງຊີວິດປະຈຳວັນຂອງເອື້ອຍເນາະ. ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ບາຍບາຍ.